ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ ອອກອາກາດທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ຮັບໜ້າທີ່ດຳເນີນລາຍການໂດຍ ປາວີ ຄຳເພັດທາລາກຸນ. ພົບກັບທາງລາຍການຂອງພວກເຮົາໃນມື້ນີ້ ກໍໄດ້ຮວບຮວມຂ່າວການເຄື່ອນໄຫວຂອງຄະນະພັກຄະນະນຳ ຕະຫຼອດຮອດບັນດາກົມກອງອ້ອມຂ້າງກະຊວງຍຸຕິທຳ ແຕ່ສູນກາງລົງຮອດທ້ອງຖິ່ນ ທີ່ສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ, ພ້ອມທັງຮ່ວມຕອບຄຳຖາມເພື່ອຮັບເອົາຂອງລາງວັນ ເປັນປຶ້ມກົດໝາຍສີ່ຂົງເຂດຈາກທາງລາຍການຂອງພວກເຮົາ ໃນໄລຍະສຸດທ້າຍຂອງທາງລາຍການ. ແຕ່ຕອນນີ້ຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມຂ່າວຈາກທາງລາຍການຂອງພວກເຮົາສາກ່ອນ, ເຊິ່ງເຮົາຈະມາເລີ່ມຕົ້ນກັນທີ່ຂ່າວ ທ່ານລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສານສູນກາງສາທາລະນະລັດປະຊາທິປະໄຕປະຊາຊົນເກົາຫຼີ. ໃນຕອນບ່າຍຂອງວັນທີ 8 ພຶດສະພາ 2019 ຢູ່ທີ່ຫ້ອງຮັບແຂກກະຊວງຍຸຕິທຳ, ທ່ານ ໄຊສີ ສັນຕິວົງ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ກາງ ຢາງຊອກ ປະທານສານສູນກາງສາທາລະນະລັດປະຊາທິປະໄຕປະຊາຊົນເກົາຫຼີ ພ້ອມດ້ວຍຄະນະ. ຈຸດປະສົງໃນການເຂົ້າຢ້ຽມຄຳນັບໃນຄັ້ງນີ້ ແມ່ນເພື່ອລາຍງານກ່ຽວກັບ ສປປ ລາວ ແລະ ສປປ ເກົາຫຼີ ໄດ້ຮ່ວມກັນເຊັນສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນດ້ານກົດໝາຍ ໃນບັນຫາທາງແພ່ງ ແລະ ອາຍາ, ເຊິ່ງສົນທິສັນຍາດັ່ງກ່າວໄດ້ເຊັນຂຶ້ນໃນວັນທີ 20 ມິຖຸນາ 2008 ທີ່ນະຄອນຫຼວງວຽງຈັນ. ໃນນັ້ນ, ຂອບເຂດຂອງການຊ່ວຍເຫຼືອທາງດ້ານກົດໝາຍໃນທາງແພ່ງ ແລະ ອາຍາ ເປັນຕົ້ນແມ່ນການດຳເນີນຄະດີອາຍາ, ການເອົາຄຳໃຫ້ການຂອງຜູ້ກະທຳຜິດ, ພະຍານ, ຜູ້ຊ່ຽວຊານ ຫຼື ຜູ້ຖືກເສຍຫາຍ, ສະໜອງຂໍ້ມູນ ແລະ ເອກະສານທີ່ກ່ຽວຂ້ອງ, ປະຕິບັດຕາມຄຳຮ້ອງຂໍເພື່ອຄົ້ນຄວ້າ, ການຍຶດ ແລະ ການເກັບກຳຫຼັກຖານ, ການຮັບຮູ້, ການປະຕິບັດຄຳຕັດສິນ ແລະ ຄຳຊີ້ຂາດຂອງສານ, ການສືບສວນສອບສວນ, ກັກຕົວ ແລະ ສົ່ງຜູ້ຮ້າຍຂ້າມແດນ. ໃນໂອກາດດຽວກັນນີ້, ທ່ານ ໄຊສີ ສັນຕິວົງ ລັດຖະມົນຕີກະຊວງຍຸຕິທຳແຫ່ງ ສປປ ລາວ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການສະໜັບສະໜູນການຊ່ວຍເຫຼືອ ສປປ ລາວ ຂອງ ສປປ ເກົາຫຼີ ໃນດ້ານຕ່າງໆ ຢ່າງມີໝາກຜົນຕະຫຼອດມາ. ໃນໄລຍະຜ່ານມາ, ສອງກະຊວງຍຸຕິທຳຍັງບໍ່ທັນໄດ້ມີການຢ້ຽມຢາມພົບປະ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນເປັນອັນສະເພາະ, ເຊິ່ງການຢ້ຽມຢາມຂອງຄະນະສານສູນກາງເກົາຫຼີໃນຄັ້ງນີ້ ເຫັນວ່າເປັນໂອກາດດີ. ສະນັ້ນ, ຂໍໃຫ້ມີການສືບຕໍ່ການຢ້ຽມຢາມ ແລະ ພົບປະລະຫວ່າງກະຊວງຍຸຕິທຳຂອງສອງປະເທດໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ອວຍພອນໃຫ້ທ່ານ ກາງ ຢາງຊອກ ປະທານສານສູນກາງ ສປປ ເກົາຫຼີ ພ້ອມດ້ວຍຄະນະ ຈົ່ງປະສົບຜົນສຳເລັດໃນການເຄື່ອນໄຫວວຽກງານຢູ່ ສປປ ລາວ ໃນຄັ້ງນີ້ ແລະ ຫວັງຢ່າງຍິ່ງວ່າສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ກໍຄື ກະຊວງຍຸຕິທຳສອງຊາດ ສປປ ລາວ ສປປ ເກົາຫຼີ ຈະໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ໂດຍກໍຈະໃຫ້ເປັນຈຳນວນກັບຜູ້ນຳສູງສຸດຂອງ ສປປ ເກົາຫຼີ ແລະ ທ່ານຜູ້ຊົມ, ເພື່ອເປັນການຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນກຳມະກອນສາກົນ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງໃນປີນີ້ຄົບຮອບ 133 ປີ. ສະນັ້ນ, ກະຊວງຍຸຕິທຳຈຶ່ງໄດ້ຈັດພິທີປາຖະກະຖາວັນດັ່ງກ່າວ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ພຶດສະພາ 2019 ຢູ່ທີ່ສະໂມສອນກະຊວງ. ໃຫ້ກຽດເປັນປະທານ ແລະ ປາຖະກະຖາໂດຍທ່ານປະລິນຍາເອກ ເສີມສຸກ ສິມພະວົງ ຮອງລັດຖະມົນຕີກະຊວງຍຸຕິທຳ. ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ, ຫົວໜ້າພະແນກ, ຮອງຫົວໜ້າພະແນກ, ພ້ອມດ້ວຍພະນັກງານພາຍໃນກະຊວງເຂົ້າຮ່ວມທັງໝົດຈຳນວນ 172 ທ່ານ, ຍິງ 86 ທ່ານ. ໃນພິທີ, ທ່ານປະທານກໍໄດ້ໃຫ້ກຽດເລົ່າມູນເຊື້ອວັນກຳມະກອນສາກົນ ເພື່ອເປັນການໂຄສະນາສຶກສາອົບຮົມສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ຮັບຮູ້ ແລະ ເຂົ້າໃຈກ່ຽວກັບມູນເຊື້ອວັນກຳມະກອນສາກົນ, ການເຕີບໃຫຍ່ຂະຫຍາຍຕົວຂອງກຳມະກອນສາກົນ ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນລາວ ແລະ ຜົນງານການປະກອບສ່ວນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງຊົນຊັ້ນກຳມະກອນລາວ. ນອກນັ້ນຍັງເປັນການເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ແລະ ລັກສະນະດີເລີດຂອງຊົນຊັ້ນກຳມະກອນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ແນໃສ່ປຸກລະດົມ ແລະ ສ້າງຈິດສຳນຶກໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ມີຄວາມບຸກບືນຕັ້ງໜ້າປະກອບສ່ວນໃນການເຄື່ອນໄຫວວຽກງານກຳມະບານ ແລະ ເພື່ອປຸກລະດົມຂະບວນການແຂ່ງຂັນໃນການປະຕິບັດໜ້າທີ່ວິຊາສະເພາະ, ມີລະບຽບວິໄນໃນການອອກແຮງງານ ແລະ ປະຕິບັດຕາມຄຳຂວັນຫ້າເປັນເຈົ້າຂອງສູນກາງສະຫະພັນກຳມະບານລາວວາງອອກ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນການຟົດຟື້ນ. ໃນຕອນທ້າຍພິທີ, ທ່ານປະທານກໍໄດ້ມີຄຳເຫັນ ແລະ ໂອ້ລົມຕໍ່ຜູ້ເຂົ້າຮ່ວມພິທີ, ຈົ່ງພ້ອມກັນສືບຕໍ່ສຶກສາອົບຮົມການເມືອງແນວຄິດຂອງພະນັກງານລັດຖະກອນ ທີ່ຢູ່ໃນການຄຸ້ມຄອງຂອງຕົນໃຫ້ມີຄວາມອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນ ແລະ ຮັກອາຊີບຍຸຕິທຳ, ເອົາໃຈໃສ່ປະຕິບັດລະບຽບວິໄນ ກໍຄືລະບຽບລັດຖະກອນ, ສຸມໃສ່ປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ປະສົບຜົນສຳເລັດ ແລະ ມີປະສິດທິພາບ, ເອົາໃຈໃສ່ປຸກລະດົມ ແລະ ເຕົ້າໂຮມຄວາມສາມັກຄີທັງພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນ, ເອົາໃຈໃສ່ຮັກສາຄວາມສະຫງົບພາຍໃນຂອງແຕ່ລະກົມກອງ ກໍຄືພາຍໃນກະຊວງໃຫ້ມີຄວາມປອດໄພ. ຈາກນີ້ເຮົາຈະໄປຕໍ່ກັນທີ່ຂ່າວ ທ່ານຮອງລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ທອດ ວັດເຊວ ຜູ້ຕາງໜ້າມູນນິທິເອເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງວັນທີ 10 ພຶດສະພາ 2019 ທີ່ຫ້ອງຮັບແຂກຂອງກະຊວງຍຸຕິທຳ, ທ່ານ ບຸນສະຫວາດ ບຸບຜາ ຮອງລັດຖະມົນຕີກະຊວງຍຸຕິທຳ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ທອດ ວັດເຊວ ຜູ້ຕາງໜ້າມູນນິທິເອເຊຍຄົນໃໝ່ປະຈຳ ສປປ ລາວ. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຕີລາຄາສູງຕໍ່ການເຂົ້າຢ້ຽມຄຳນັບ ແລະ ພົບປະໃນຄັ້ງນີ້. ພ້ອມດຽວກັນນັ້ນ, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ມູນນິທິເອເຊຍທີ່ໄດ້ໃຫ້ການຊ່ວຍເຫຼືອກະຊວງຍຸຕິທຳໃນໄລຍະຜ່ານມາ, ນັບແຕ່ປີ 2014 ຫາ 2018 ໂດຍສະເພາະແມ່ນການໃຫ້ທຶນສະໜັບສະໜູນວຽກງານແກ້ໄຂຂໍ້ຂັດແຍ່ງຂັ້ນບ້ານ ແລະ ການຈັດຝຶກອົບຮົມວຽກງານຊ່ວຍເຫຼືອທາງດ້ານກົດໝາຍ ໃຫ້ແກ່ພະນັກງານຂອງຂະແໜງຍຸຕິທຳຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ເຊິ່ງເປັນການປະກອບສ່ວນທີ່ສຳຄັນໃນການສ້າງລັດຂອງ ສປປ ລາວ ໃຫ້ກາຍເປັນລັດທີ່ປົກຄອງດ້ວຍກົດໝາຍເທື່ອລະກ້າວ. ໃນໂອກາດເຂົ້າຢ້ຽມຄຳນັບ ແລະ ພົບປະກັບທ່ານຮອງລັດຖະມົນຕີໃນຄັ້ງນີ້, ທ່ານ ທອດ ວັດເຊວ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ອົບອຸ່ນ, ພ້ອມທັງຢືນຢັນວ່າຈະສືບຕໍ່ເປັນຄູ່ຮ່ວມມືທີ່ດີ ແລະ ໃຫ້ການຊ່ວຍເຫຼືອຂະແໜງຍຸຕິທຳຕໍ່ໄປ. ໄປຕໍ່ກັນທີ່ຂ່າວ ຮອງລັດຖະມົນຕີກະຊວງຍຸຕິທຳ ລົງເຄື່ອນໄຫວວຽກງານຢູ່ແຂວງວຽງຈັນ. ໃນຕອນເຊົ້າຂອງວັນທີ 8 ພຶດສະພາ 2019 ທ່ານ ໄພວີ ສີບຸລິພາ ຮອງລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວວຽກງານຢູ່ແຂວງວຽງຈັນ. ໃນເບື້ອງຕົ້ນ, ທ່ານຮອງລັດຖະມົນຕີໄດ້ເຂົ້າພົບທ່ານນາງ ສິງຄຳ ຄົງສະຫວັນ ຮອງເລຂາພັກ, ຮອງເຈົ້າແຂວງແຂວງວຽງຈັນ ຜູ້ຊີ້ນຳວຽກງານຍຸຕິທຳ ເພື່ອແຈ້ງຈຸດປະສົງຂອງການລົງເຄື່ອນໄຫວວຽກງານໃນຄັ້ງນີ້ ແລະ ປຶກສາຫາລືແລກປ່ຽນຄຳເຫັນກ່ຽວກັບການຊີ້ນຳວຽກງານຂອງຂະແໜງຍຸຕິທຳໃນໄລຍະຜ່ານມາ, ໂດຍສະເພາະກໍແມ່ນວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ. ຫຼັງຈາກນັ້ນ, ທ່ານຮອງລັດຖະມົນຕີໄດ້ລົງພົບປະຢ້ຽມຢາມ ແລະ ຊີ້ນຳວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ ຢູ່ພະແນກຍຸຕິທຳແຂວງວຽງຈັນ ໂດຍການຕ້ອນຮັບອັນອົບອຸ່ນຂອງທ່ານ ກອງສີ ອຸດົມ ຫົວໜ້າພະແນກຍຸຕິທຳແຂວງວຽງຈັນ ພ້ອມດ້ວຍຄະນະ, ມີບັນດາຫົວໜ້າຫ້ອງການຍຸຕິທຳເມືອງໃກ້ຄຽງ, ຫົວໜ້າຂະແໜງ ແລະ ໜ່ວຍງານ, ຕະຫຼອດຮອດພະນັກງານຈັດຕັ້ງປະຕິບັດຄຳຕັດສິນຂອງສານເຂົ້າຮ່ວມ. ໃນໂອກາດນີ້, ທ່ານ ສຸພີ ນໍລິນທາ ຮອງຫົວໜ້າກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງຍຸຕິທຳ ສະບັບເລກທີ 537/ກຍ ລົງວັນທີ 29 ເມສາ 2019 ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນລົງເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງ ຢູ່ແຂວງວຽງຈັນໃນປີ 2019 ຈຳນວນສອງທ່ານ ເພື່ອຊຸກຍູ້ ແລະ ຊີ້ນຳວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ. ໃນການລົງເຄື່ອນໄຫວວຽກງານໃນຄັ້ງນີ້, ທ່ານຫົວໜ້າພະແນກຍຸຕິທຳແຂວງວຽງຈັນ ກໍໄດ້ຂຶ້ນກ່າວຕ້ອນຮັບ ພ້ອມທັງລາຍງານສະພາບການຈັດຕັ້ງ ແລະ ການເຄື່ອນໄຫວວຽກງານຍຸຕິທຳ ໄລຍະ 4 ເດືອນຜ່ານມາ ໃຫ້ທ່ານຮອງລັດຖະມົນຕີກະຊວງຍຸຕິທຳໄດ້ຮັບຊາບ. ເຫັນວ່າຄະນະນຳຂະແໜງຍຸຕິທຳຂັ້ນຕ່າງໆຂອງແຂວງ ກໍໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດວຽກງານ ໄດ້ຮັບຜົນສຳເລັດຫຼາຍດ້ານ. ອັນທີ່ພົ້ນເດັ່ນແມ່ນວຽກງານຍຸຕິທຳຮາກຖານ, ສາມາດປຸກລະດົມປະຊາຊົນໃຫ້ຄວາມຮ່ວມມື ແລະ ຍາດແຍ່ງທຶນການຊ່ວຍເຫຼືອຈາກພາກສ່ວນຕ່າງໆໄດ້ດີພໍສົມຄວນ. ໃນຕອນທ້າຍ, ທ່ານຮອງລັດຖະມົນຕີກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້, ພ້ອມທັງໄດ້ແຈ້ງໃຫ້ຜູ້ເຂົ້າຮ່ວມປະຊຸມຮັບຊາບກ່ຽວກັບວຽກງານຈຸດສຸມຂອງຂະແໜງຍຸຕິທຳ ທີ່ຈະຕ້ອງໄດ້ຮີບຮ້ອນປັບປຸງ ແລະ ແກ້ໄຂໃນຕໍ່ໜ້າ. ຈາກນັ້ນທ່ານໄດ້ມີຄຳເຫັນຊີ້ນຳໃຫ້ອົງການຄຸ້ມຄອງຈັດຕັ້ງປະຕິບັດຄຳຕັດສິນຂອງສານຂັ້ນທ້ອງຖິ່ນ ກໍຄືພະແນກຍຸຕິທຳແຂວງ ແລະ ຫ້ອງການຍຸຕິທຳເມືອງ ຖືເອົາວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ ເປັນບັນຫາລວມຂອງຄະນະນຳແຕ່ລະຂັ້ນ, ສຸມໃສ່ຕິດຕາມກວດກາ, ຊຸກຍູ້, ຊີ້ນຳ ແລະ ແກ້ໄຂບັນຫາຕ່າງໆທີ່ເກີດຂຶ້ນ, ໂດຍສະເພາະອົງການຈັດຕັ້ງປະຕິບັດຄຳຕັດສິນຂອງສານ ຕ້ອງປັບປຸງແບບແຜນວິທີເຮັດວຽກໃຫ້ເປັນລະບົບທີ່ຖືກຕ້ອງ, ໂດຍສະເພາະແມ່ນລະບອບການສ່ອງແສງ, ສະຫຼຸບລາຍງານ, ການຈະລາຈອນ ແລະ ການເກັບມ້ຽນເອກະສານ, ສຳນວນຄະດີ ຕ້ອງໃຫ້ມີຄວາມວ່ອງໄວ ແລະ ທັນການ, ຈັດຕັ້ງປະຕິບັດການຮັບ, ການຖອນ ແລະ ການຊຳລະເງິນ ກ່ຽວກັບຄ່າເສຍຫາຍທາງແພ່ງ, ອາກອນ, ປັບໃໝ ແລະ ຊັບສິນຮີບເຂົ້າເປັນຂອງລັດ ໃຫ້ມີຄວາມໂປ່ງໃສ ແລະ ຖືກຕ້ອງຕາມລະບຽບການທີ່ວາງອອກ, ພ້ອມທັງຂຶ້ນແຜນນຳເອົາຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ມາຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍສູ້ຊົນ, ໂດຍນຳເອົາຄຳຕັດສິນທີ່ຄ້າງ ແລະ ເຂົ້າໃໝ່ ມາຈັດຕັ້ງປະຕິບັດໃຫ້ໄດ້ 80 ເປີເຊັນ, ໃນນັ້ນ 20 ເປີເຊັນ ແມ່ນຈັດຕັ້ງປະຕິບັດສຳເລັດ ແລະ ປິດສຳນວນຄະດີ. ສຳລັບພະນັກງານຈາກກະຊວງຍຸຕິທຳທີ່ລົງມາຊຸກຍູ້ ແລະ ຊີ້ນຳວຽກງານ ຕ້ອງໄດ້ເອົາໃຈໃສ່ເຜີຍແຜ່ບັນດານິຕິກຳກ່ຽວກັບວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ ໃຫ້ພະນັກງານລັດຖະກອນຂອງແຕ່ລະໜ່ວຍງານ ແລະ ຂະແໜງຈັດຕັ້ງປະຕິບັດຄຳຕັດສິນຂອງສານ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ພ້ອມທັງຮ່ວມມືປຶກສາຫາລືກຳນົດແຜນການໃນການເຄື່ອນໄຫວວຽກງານຢ່າງລະອຽດ ເປັນແຕ່ລະໄລຍະ, ພ້ອມທັງສະຫຼຸບລາຍງານ ແລະ ປະເມີນຜົນການຈັດຕັ້ງປະຕິບັດແຕ່ລະໜ້າວຽກມາຍັງກະຊວງຍຸຕິທຳ ແລະ ອົງການປົກຄອງທ້ອງຖິ່ນຢ່າງເປັນປົກກະຕິ ເພື່ອຂໍທິດຊີ້ນຳ. ທ່ານຜູ້ຊົມ, ຈາກຂ່າວສູນກາງ ເຮົາຍັງມີຂ່າວທ້ອງຖິ່ນທີ່ສຳຄັນ ແລະ ໜ້າສົນໃຈໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະໄປເບິ່ງກັນທີ່ຂ່າວເມືອງສີໂຄດຕະບອງ ໄດ້ເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2019. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ພຶດສະພາ 2019 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍໃຫ້ກຽດເຂົ້າຮ່ວມ ແລະ ເປັນປະທານຮ່ວມຂອງທ່ານນາງ ພູວຽງ ແກ້ວວົງວິຈິດ ເຈົ້າເມືອງເມືອງສີໂຄດຕະບອງ, ທ່ານ ທອງສັນ ແກ້ວປະເສີດ ຮອງຫົວໜ້າພະແນກຍຸຕິທຳນະຄອນຫຼວງ, ມີຄະນະຮັບຜິດຊອບຊຸດຝຶກອົບຮົມ, ຄູອາຈານ, ຕະຫຼອດຮອດນັກສຳມະນາກອນ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ໂສວັດ ແສງມະນີ ຫົວໜ້າຫ້ອງການຍຸຕິທຳເມືອງ ໄດ້ຂຶ້ນສະເໜີແຜນການຝຶກອົບຮົມ ຂໍ້ຕົກລົງຂອງເຈົ້າເມືອງສີໂຄດຕະບອງວ່າດ້ວຍການອະນຸມັດເປີດຊຸດຝຶກອົບຮົມກົດໝາຍ 45 ວັນ ໃຫ້ແກ່ເລຂາພັກບ້ານ, ນາຍບ້ານທົ່ວເມືອງສີໂຄດຕະບອງ ຊຸດທີ 1 ປະຈຳປີ 2019 ຈຳນວນ 40 ທ່ານ, ຍິງ 11 ທ່ານ. ຊຸດຝຶກອົບຮົມໃນຄັ້ງນີ້, ຜູ້ເຂົ້າຮ່ວມຝຶກອົບຮົມຈະໄດ້ພ້ອມກັນຄົ້ນຄວ້າຮ່ຳຮຽນທັງໝົດ 34 ວິຊາ, ມີ 22.5 ໜ່ວຍກິດ, ມີ 360 ຊົ່ວໂມງ. ໃນຕອນທ້າຍຂອງພິທີ, ທ່ານນາງ ພູວຽງ ແກ້ວວົງວິຈິດ ເຈົ້າເມືອງເມືອງສີໂຄດຕະບອງ ກໍໄດ້ໃຫ້ກຽດໂອ້ລົມ, ໂດຍທ່ານໄດ້ເນັ້ນໜັກໃຫ້ຄະນະຮັບຜິດຊອບ ແລະ ບັນດານັກຝຶກອົບຮົມຈົ່ງພ້ອມກັນຍົກສູງຄວາມຮັບຜິດຊອບ ແລະ ຄວາມເປັນເຈົ້າການໃນການຄົ້ນຄວ້າຮ່ຳຮຽນ ແລະ ເອົາໃຈໃສ່ເຂົ້າຮ່ວມການຮຽນຈົນສຸດກົກສຸດປາຍ ເພື່ອເຮັດໃຫ້ຊຸດຝຶກອົບຮົມໃນຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຈາກເມືອງສີໂຄດຕະບອງ ເຮົາຈະໄປຕໍ່ກັນທີ່ເມືອງສັງທອງ ກໍໄດ້ເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2019. ໃນຕອນເຊົ້າຂອງວັນທີ 14 ພຶດສະພາ 2019 ທີ່ຜ່ານມາ, ທີ່ສະໂມສອນເມືອງສັງທອງ, ຫ້ອງການຍຸຕິທຳເມືອງສັງທອງ ໄດ້ຈັດພິທີເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2019 ໃຫ້ແກ່ພະນັກງານຫຼັກແຫຼ່ງ, ເລຂາພັກບ້ານ, ນາຍບ້ານ ພາຍໃນເມືອງ, ໂດຍການເປັນປະທານຂອງທ່ານ ບຸນເພັງ ສີນະວົງພອນ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງທ່ານ ດາວເພັດ ອະລຸນ ເລຂາພັກເມືອງ, ເຈົ້າເມືອງເມືອງສັງທອງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ, ຕະຫຼອດຮອດພະນັກງານລັດຖະກອນພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ອຳພອນ ສີສຸພັນ ຄະນະພັກເມືອງ, ຫົວໜ້າຫ້ອງການພາຍໃນເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງເຈົ້າເມືອງເມືອງສັງທອງ ວ່າດ້ວຍການອະນຸມັດເປີດການຮຽນການສອນກົດໝາຍ 45 ວັນ ຊຸດທີ 1 ໃຫ້ແກ່ພະນັກງານຫຼັກແຫຼ່ງ, ເລຂາພັກບ້ານ, ນາຍບ້ານພາຍໃນເມືອງສັງທອງ. ຫຼັງຈາກນັ້ນ ທ່ານ ຄຳມູນ ອິນທະວົງ ຫົວໜ້າຫ້ອງການຍຸຕິທຳເມືອງ ກໍໄດ້ຂຶ້ນຜ່ານບົດລາຍງານການກະກຽມເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ປະຈຳປີ 2019. ຈຸດປະສົງກໍເພື່ອເປັນການຜັນຂະຫຍາຍເນື້ອໃນຈິດໃຈ ຄຳແນະນຳຂອງລັດຖະມົນຕີກະຊວງຍຸຕິທຳ ວ່າດ້ວຍການຈັດຕັ້ງປະຕິບັດວຽກງານຍຸຕິທຳຮາກຖານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງລັດຖະທຳມະນູນ ແລະ ກົດໝາຍແຕ່ລະຂະແໜງລົງສູ່ທ້ອງຖິ່ນຮາກຖານ, ເພື່ອເຮັດໃຫ້ພະນັກງານຫຼັກແຫຼ່ງ, ເລຂາພັກບ້ານ, ນາຍບ້ານ ໄດ້ຮັບຮູ້, ເຂົ້າໃຈ ແລະ ເຄື່ອນໄຫວວຽກງານຖືກຕ້ອງຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃນການບໍລິຫານບ້ານ ເຂົ້າສູ່ກົດໝາຍເທື່ອລະກ້າວ, ເຮັດໃຫ້ກຸ່ມບ້ານ ແລະ ຮາກຖານບ້ານໄດ້ຮັບການພັດທະນາ, ມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ກາຍເປັນບ້ານແບບຢ່າງໃນການປະຕິບັດກົດໝາຍເທື່ອລະກ້າວ. ໃນຕອນທ້າຍຂອງພິທີ, ທ່ານ ດາວເພັດ ອະລຸນ ເຈົ້າເມືອງເມືອງສັງທອງ ກໍໄດ້ໃຫ້ກຽດໂອ້ລົມບັນດາຜູ້ເຂົ້າຮ່ວມຊຸດຝຶກອົບຮົມໃນຄັ້ງນີ້ ຈົ່ງພ້ອມກັນເອົາໃຈໃສ່ສຶກສາຄົ້ນຄວ້າຮ່ຳຮຽນ, ແລກປ່ຽນຄຳຄິດເຫັນ ແລະ ຍາດແຍ່ງຄວາມຮູ້ຄວາມສາມາດນຳຄູອາຈານ, ເພື່ອນຳເອົາຄວາມຮູ້ທີ່ໄດ້ມາໝູນໃຊ້ເຂົ້າໃນໜ້າທີ່ວຽກງານໃນຂອບເຂດທີ່ຕົນເອງຮັບຜິດຊອບ ໃຫ້ເກີດຜົນປະໂຫຍດສູງສຸດ. ໄປເບິ່ງທີ່ພະແນກຍຸຕິທຳແຂວງບໍລິຄຳໄຊ ໄດ້ຈັດກອງປະຊຸມແນະນຳພະນັກງານທີ່ຈະລົງຊຸກຍູ້ວຽກງານປະຕິບັດຄຳຕັດສິນຂອງສານ. ໃນວັນທີ 8 ພຶດສະພາ 2019 ພະແນກຍຸຕິທຳແຂວງບໍລິຄຳໄຊ ໄດ້ຈັດກອງປະຊຸມດັ່ງກ່າວຂຶ້ນ ພາຍໃຕ້ການເປັນປະທານຂອງທ່ານ ຄຳພັນ ສິດໄຊຍະສານ ຮອງຫົວໜ້າພະແນກຍຸຕິທຳແຂວງ, ມີພະນັກງານຫຼັກແຫຼ່ງ ແລະ ວິຊາການພາຍໃນພະແນກຍຸຕິທຳເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການປຶກສາຫາລືກ່ຽວກັບການຈັດຕັ້ງປະຕິບັດວຽກງານຮາກຖານ ເພື່ອເຮັດໃຫ້ວຽກງານເຄື່ອນໄຫວສະດວກ ແລະ ທັນເວລາ, ເປັນຕົ້ນແມ່ນວຽກງານຂອງໜ່ວຍງານປະຕິບັດຄຳຕັດສິນຂອງສານຢູ່ບັນດາຫ້ອງການຍຸຕິທຳເມືອງ ເຊັ່ນ ຫ້ອງການຍຸຕິທຳເມືອງປາກຊັນ, ເມືອງປາກກະດິງ ແລະ ເມືອງບໍລິຄັນ. ເຊິ່ງພະແນກຍຸຕິທຳກໍໄດ້ຕົກລົງນຳສົ່ງພະນັກງານຈຳນວນຫົກຄົນ ໄປຊຸກຍູ້ແນະນຳວິທີການ, ຂັ້ນຕອນ, ການເກັບກຳຂໍ້ມູນກ່ຽວກັບການຈັດຕັ້ງປະຕິບັດຄຳຕັດສິນຄະດີ ໃສ່ຕາຕະລາງສະຖິຕິໃຫ້ຖືກຕ້ອງຕາມແບບຟອມທີ່ທາງກົມປະຕິບັດຄຳຕັດສິນຂອງສານກະຊວງຍຸຕິທຳວາງອອກ. ຕອນທ້າຍ, ທ່ານ ຄຳພັນ ສິດໄຊຍະສານ ໄດ້ໃຫ້ກຽດໂອ້ລົມ, ໂດຍທ່ານໄດ້ເນັ້ນໜັກໃຫ້ພະນັກງານທີ່ຈະລົງໄປເຄື່ອນໄຫວວຽກງານດັ່ງກ່າວ ຕ້ອງເອົາໃຈໃສ່ ແລະ ລາຍງານຜົນຂອງການຈັດຕັ້ງປະຕິບັດວຽກໃຫ້ພະແນກຍຸຕິທຳ, ໂດຍສະເພາະຫົວໜ້າຫ້ອງການຈັດຕັ້ງປະຕິບັດຄຳຕັດສິນຂອງສານໄດ້ຮັບຊາບ ເພື່ອມີທິດຊີ້ນຳ. ພ້ອມກັນນັ້ນ, ຕ້ອງໄດ້ເອົາໃຈໃສ່ປະສານສົມທົບກັບໜ່ວຍງານທີ່ຮັບຜິດຊອບຢ່າງກົມກ່ຽວ, ພ້ອມທັງສ້າງຄວາມເຂົ້າໃຈວຽກງານທີ່ຈະນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງຕາມກົດໝາຍ ແລະ ກັບສະພາບຄວາມເປັນຈິງຂອງບັນດາເມືອງ. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳຮອບປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມວິດີໂອກ່ຽວກັບປະມວນກົດໝາຍແພ່ງສະບັບທຳອິດຂອງ ສປປ ລາວ. ຈະມີເນື້ອໃນ ແລະ ລາຍລະອຽດຄືແນວໃດນັ້ນ ຕິດຕາມຮັບຊົມກັນໃນໄລຍະໜ້າ. ແຕ່ຕອນນີ້ໃຫ້ທ່ານຜູ້ຊົມໄດ້ຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ໂອ້ ວັນທີ 18 ແລ້ວເດ້ນີ້ເນາະ. ທິດໜ້າຮອດຍາມຈ່າຍຄ່າລົດອີກລະ. ຈັກຊິຄ່າລົດ ຄ່າຮຽນລູກ ແລ້ວກໍຄ່າຫວຍອີກ. ຕັ້ງວ່າ 2 ເດືອນຍັງບໍ່ທັນໄດ້ຈ່າຍຄ່າຫວຍ. ໂອ້ຍ ເຮັດຈັ່ງໃດວະ? ບອກລະ ຍັງເຫຼືອແຕ່ອ້າຍຄຳ ໃຫ້ລາວຊ່ວຍ. ເຈົ້າ ສະບາຍດີ. ຮັລໂຫຼ ເຈົ້າ ສະບາຍດີ. ອ້າຍຄຳບໍ? ແມ່ນແລ້ວ. ລົມໄດ້ບໍ່ອ້າຍ? ໃຜເນາະ? ເຈົ້າ ອັນນີ້ແກ້ວນະອ້າຍ. ແກ້ວ. ໂດຍ. ແກ້ວໃສ? ໂອ້ຍ ໃກ້ບ້ານອ້າຍແຫຼະ. ໂອ້ ບ້ານເຮົານີ້. ໂດຍ ພໍດີວ່າເດືອນນີ້ຫັ້ນເງິນນ້ອງບໍ່ທັນຫັ້ນນະ ວ່າຊິມາຂໍຢືມອ້າຍ. ໄດ້ຢູ່. 30 ລ້ານອ້າຍ. ຮະ? ນ້ອງວ່າຫຍັງເກາະ? ເວົ້າໃໝ່ດູນ້ອງ ເທົ່າໃດເກາະ? 30 ລ້ານ. 30 ລ້ານ? ຫ້ວຍ. ໂດຍ ຈຳເປັນອີ່ຫຼີອ້າຍ. ຄືມັນຫຼາຍແທ້ລະນ້ອງ? ຊິເປັນໄປໄດ້ບໍ່? ເຮົາກໍຮັກແພງກັນເນາະ. ວ່າແຕ່ວ່າການຢືມນະ ມັນຕ້ອງໄດ້ມີສັນຍາເດ້ນ້ອງເອີຍ. ເຈົ້າ. ການເຮັດສັນຍານີ້ ມັນຕ້ອງມີສິ່ງທີ່ມາຄ້ຳປະກັນນ້ອງ. ນ້ອງກໍເອົາໃບຕາດິນຂອບທອງຫັ້ນມາຈຳກັບອ້າຍ. ຮະ? ຕ້ອງເອົາໃບຕາດິນຈຳຫວາ? ແລ້ວກໍເຊັນໂອນລອຍ ເຮັດເປັນຊື່ອ້າຍ ໃບຕາດິນຫັ້ນ. ໂອນລອຍອີກ? ໂອນລອຍແມ່ນຫຍັງອ້າຍ? ນ້ອງກໍບໍ່ເຄີຍໄດ້ຍິນ ແລ້ວກໍບໍ່ເຄີຍເຮັດຈັກເທື່ອ. ມີແຕ່ວ່ານ້ອງເຂົ້າມາຫາອ້າຍຢູ່ຫ້ອງການຊະ ມື້ອື່ນຕອນເຊົ້າເດີ. ໂດຍ. ເຈົ້າ ຂອບໃຈອ້າຍ. ແມ່ນຫຍັງວະ? ໂອນລອຍ ບໍ່ເຄີຍໄດ້ຍິນຈັກເທື່ອ. ໂອນລອຍວ່າຊັ້ນ ໂອນລອຍ. ຍາກດອກ ໂອນກໍໂອນຕົວະ. ມື້ອື່ນໃຫ້ລາວອະທິບາຍຕື່ມ. ການໂອນລອຍໝາຍເຖິງການໂອນກຳມະສິດ, ສິດໃນການຄ້ຳປະກັນ ເຊັ່ນ ເຮືອນ, ທີ່ດິນ, ອາຄານ ໃຫ້ເປັນກຳມະສິດຂອງເຈົ້າໜີ້ ຫຼື ບຸກຄົນໃດໜຶ່ງທີ່ໄດ້ຮັບການມອບໝາຍຕາມການຕົກລົງຂອງເຈົ້າໜີ້ ແລະ ລູກໜີ້ ເພື່ອຮັບປະກັນການກູ້ຢືມ. ຊັບດັ່ງກ່າວແມ່ນຈະຖືກໂອນກັບຄືນໃຫ້ເຈົ້າກຳມະສິດເດີມ ຫຼື ລູກໜີ້ ເມື່ອມີການຊຳລະໜີ້ສິນຄົບຖ້ວນຕາມກຳນົດເວລາທີ່ໄດ້ຕົກລົງກັນ. ອີງຕາມກົດໝາຍວ່າດ້ວຍການຄ້ຳປະກັນການປະຕິບັດສັນຍາ ແມ່ນບໍ່ໄດ້ກຳນົດຫຼັກການດັ່ງກ່າວ ແລະ ບໍ່ອະນຸຍາດໃຫ້ການຄ້ຳປະກັນທີ່ມີການໂອນກຳມະສິດໃຫ້ເຈົ້າໜີ້ ຫຼື ໂອນລອຍໃນກໍລະນີໃດໆກໍຕາມ. ການສ້າງສັນຍາໂອນລອຍແມ່ນໄດ້ສ້າງຄວາມອັບປະໂຫຍດ ແລະ ມີຜົນກະທົບຕໍ່ລູກໜີ້ໂດຍກົງຈາກການສ້າງສັນຍາໃນຮູບແບບດັ່ງກ່າວ, ຊຶ່ງອາດຈະເຮັດໃຫ້ລູກໜີ້ຕົກໃນຫຼຸມພາງຂອງກຸ່ມແກ້ງນັກຕົ້ມຕຸນທີ່ຄິດສໍ້ໂກງຊັບຂອງພວກທ່ານໄດ້ຢ່າງງ່າຍດາຍ ໂດຍທີ່ພວກທ່ານບໍ່ເຄີຍຄາດຄິດມາກ່ອນກໍເປັນໄດ້. ກັບເຂົ້າສູ່ໄລຍະທີສອງຂອງທາງລາຍການ, ເຊິ່ງໄລຍະນີ້ເພື່ອເປັນການສ້າງຄວາມຮູ້ ແລະ ເຂົ້າໃຈກ່ຽວກັບປະມວນກົດໝາຍແພ່ງ. ສະນັ້ນ, ທາງລາຍການຂອງພວກເຮົາກໍໄດ້ນຳເອົາວິດີໂອກ່ຽວກັບປະມວນກົດໝາຍແພ່ງສະບັບທຳອິດຂອງ ສປປ ລາວ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ, ເຊິ່ງວ່າຈະມີເນື້ອໃນ ແລະ ລາຍລະອຽດຄືແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ປະມວນກົດໝາຍແພ່ງຂອງ ສປປ ລາວ. ປະມວນກົດໝາຍແພ່ງແມ່ນຫຍັງ? ປະມວນກົດໝາຍແພ່ງ ແມ່ນການລວບລວມເອົາບັນດາບົດບັນຍັດຂອງກົດໝາຍທີ່ມີສາຍພົວພັນທາງແພ່ງເຂົ້າເປັນສະບັບດຽວຢ່າງເປັນລະບົບ, ເຊິ່ງພົວພັນເຖິງການໃຊ້ຊີວິດປະຈຳວັນຂອງຄົນໃນສັງຄົມ ເຊັ່ນ ການແຕ່ງດອງ, ການເກີດ, ການກູ້ຢືມເງິນ, ການສືບທອດມູນມໍລະດົກ, ຄວາມຮັບຜິດຊອບທາງແພ່ງ ແລະ ອື່ນໆ. ປະມວນກົດໝາຍແພ່ງມີປະໂຫຍດຄືແນວໃດ? ປະມວນກົດໝາຍແພ່ງ ເປັນບ່ອນອີງໃຫ້ແກ່ຄົນໃນສັງຄົມ ໃນການແກ້ໄຂຂໍ້ຂັດແຍ່ງທາງແພ່ງ, ເປັນພື້ນຖານໃນການປົກປ້ອງສິດ ແລະ ຜົນປະໂຫຍດຂອງຄົນທີ່ຖືກລະເມີດຈາກບຸກຄົນອື່ນ. ເປັນຫຍັງພວກເຮົາຕ້ອງຮູ້ປະມວນກົດໝາຍແພ່ງ? ການຮູ້ປະມວນກົດໝາຍແພ່ງ ແມ່ນສິ່ງຈຳເປັນສຳລັບຄົນໃນສັງຄົມ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຕົນ ເພື່ອບໍ່ໃຫ້ບຸກຄົນອື່ນເອົາລັດເອົາປຽບ. ປະມວນກົດໝາຍແພ່ງເປັນບ່ອນອີງໃຫ້ກັບທຸກຄົນໃນການໃຊ້ຊີວິດປະຈຳວັນ ແລະ ຖ້າຄົນໃນສັງຄົມຫາກຮູ້ປະມວນກົດໝາຍແພ່ງແລ້ວ ກໍຈະຮູ້ຈັກສິດພັນທະຂອງຕົນຫຼາຍຂຶ້ນ ແລະ ຮູ້ປົກປ້ອງສິດເຫຼົ່ານັ້ນດ້ວຍ. ປະມວນກົດໝາຍແພ່ງຈະຖືກນຳໃຊ້ກັບໃຜແດ່? ປະມວນກົດໝາຍແພ່ງແມ່ນຈະຖືກນຳໃຊ້ກັບບຸກຄົນ, ນິຕິບຸກຄົນ ແລະ ອົງການຈັດຕັ້ງ. ສຳລັບບຸກຄົນ, ປະມວນກົດໝາຍແພ່ງຈະຖືກນຳໃຊ້ຕັ້ງແຕ່ເກີດຈົນເຖິງເສຍຊີວິດ ເຊັ່ນ ການແຕ່ງດອງ. ການແຕ່ງດອງຈະພາໃຫ້ເກີດສິດ ແລະ ພັນທະໃໝ່ ເຊັ່ນ ມີສິດຕາງໜ້າເຊິ່ງກັນແລະກັນ, ມີພັນທະເບິ່ງແຍງລ້ຽງດູລູກ, ຮັບຜິດຊອບໜີ້ສິນຮ່ວມກັນ. ການເກີດ. ເມື່ອເດັກເກີດມາມີຊີວິດກໍມີສິດທາງດ້ານກົດໝາຍ. ເພື່ອໃຫ້ມີສິດທາງດ້ານກົດໝາຍ, ພໍ່ແມ່ຈຳເປັນຕ້ອງໄປຈົດທະບຽນການເກີດ. ການຊື້ຂາຍສິດນຳໃຊ້ທີ່ດິນ. ການຊື້ຂາຍແມ່ນສັນຍາປະເພດໜຶ່ງ, ເຊິ່ງຜູ້ຊື້ ແລະ ຜູ້ຂາຍຕ້ອງມີຄວາມສາມາດທາງດ້ານການປະພຶດ ຕາມທີ່ໄດ້ກຳນົດໄວ້ໃນປະມວນກົດໝາຍແພ່ງ. ການຈົດທະບຽນທີ່ດິນ. ການຈົດທະບຽນທີ່ດິນທີ່ຖືກຕ້ອງຈະພາໃຫ້ໄດ້ກຳມະສິດສີ່ຢ່າງຄື: ໜຶ່ງ ສິດຄອບຄອງ, ສອງ ສິດນຳໃຊ້, ສາມ ສິດໄດ້ຮັບໝາກຜົນ ແລະ ສີ່ ສິດຊີ້ຂາດ. ການຈຳນອງ. ກໍລະນີການໄປກູ້ຢືມເງິນນຳທະນາຄານໂດຍເອົາທີ່ດິນໄປຈຳນອງ, ໃນນີ້ເອກະສານແມ່ນຈະແບ່ງອອກເປັນສອງສະບັບຄື ສັນຍາກູ້ຢືມ ແລະ ສັນຍາຈຳນອງ. ອຸບັດຕິເຫດ. ອຸບັດຕິເຫດສ້າງຄວາມເສຍຫາຍຕໍ່ຊັບ, ຊີວິດ, ສຸຂະພາບ ແລະ ຈິດໃຈ. ສິ່ງນີ້ເອີ້ນວ່າຄວາມຮັບຜິດຊອບທາງແພ່ງ. ໃຜຈະຮັບຜິດຊອບໃຊ້ແທນຄ່າເສຍຫາຍແນວໃດ ແມ່ນໄດ້ກຳນົດໄວ້ໃນປະມວນກົດໝາຍແພ່ງ. ມູນມໍລະດົກ. ການສືບທອດມູນມໍລະດົກຕ້ອງມີສາມອົງປະກອບຄື: ໜຶ່ງ ຕ້ອງມີການເສຍຊີວິດ, ສອງ ຕ້ອງມີມູນມໍລະດົກ ແລະ ສາມ ຕ້ອງມີຜູ້ສືບທອດມູນມໍລະດົກ. ປະມວນກົດໝາຍແພ່ງທີ່ສ້າງຂຶ້ນນີ້ ແມ່ນຜົນງານ ແລະ ໝາກຜົນການຂະຫຍາຍຕົວຂອງກົດໝາຍ ແລະ ຍຸຕິທຳຂອງ ສປປ ລາວ ຢ່າງແທ້ຈິງ. ປະຊາຊົນບັນດາເຜົ່າຈະໄດ້ຮັບຜົນປະໂຫຍດ ແລະ ຍັງລວມໄປເຖິງຊາວຕ່າງດ້າວ, ຄົນຕ່າງປະເທດ ໃນການປະກອບສ່ວນພັດທະນາປະເທດຊາດຂອງເຮົາ. ປະມວນກົດໝາຍແພ່ງມີໂຄງສ້າງຄືແນວໃດ? ມີຈັກມາດຕາ? ປະມວນກົດໝາຍແພ່ງທີ່ສ້າງຂຶ້ນປະກອບດ້ວຍເກົ້າພາກຄື: ພາກທີ 1 ບົດບັນຍັດທົ່ວໄປ, ພາກທີ 2 ບຸກຄົນ ແລະ ນິຕິບຸກຄົນ, ພາກທີ 3 ຄອບຄົວ, ພາກທີ 4 ຊັບ, ກຳມະສິດ ແລະ ສິດອື່ນຕໍ່ຊັບ, ພາກທີ 5 ຂໍ້ຜູກພັນໃນສັນຍາ, ພາກທີ 6 ຂໍ້ຜູກພັນນອກສັນຍາ, ພາກທີ 7 ການຄ້ຳປະກັນ, ພາກທີ 8 ການສືບທອດມູນມໍລະດົກ ແລະ ພາກທີ 9 ບົດບັນຍັດສຸດທ້າຍ. ໃນຈຳນວນເກົ້າພາກນີ້ແມ່ນມີທັງໝົດ 630 ມາດຕາ. ໃນປີ 2012 ກະຊວງຍຸຕິທຳລາວໄດ້ຮັບການສະໜັບສະໜູນຈາກອົງການຮ່ວມມືສາກົນຍີ່ປຸ່ນ ຫຼື ໄຈກາ ໃນການຮ່າງປະມວນກົດໝາຍແພ່ງຂອງ ສປປ ລາວ ແລະ ມາຮອດປີ 2018 ປະມວນກົດໝາຍແພ່ງກໍໄດ້ຮັບການຮັບຮອງຈາກສະພາແຫ່ງຊາດ. ຂໍ້ມູນເພີ່ມຕື່ມກ່ຽວກັບປະມວນກົດໝາຍແພ່ງ ສາມາດເຂົ້າໄປອ່ານໄດ້ທີ່ເວັບໄຊ www.laoofficialgazette.gov.la. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳຮອບປະຈຳອາທິດນີ້ ແລະ ວິດີໂອກ່ຽວກັບປະມວນກົດໝາຍແພ່ງສະບັບທຳອິດຂອງ ສປປ ລາວ. ຫວັງວ່າວິດີໂອດັ່ງກ່າວທີ່ທ່ານຜູ້ຊົມໄດ້ຮັບຊົມໄປແລ້ວນັ້ນ ຈະເຮັດໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບປະມວນກົດໝາຍແພ່ງຫຼາຍພໍສົມຄວນ, ເປັນຕົ້ນກໍແມ່ນຄວາມໝາຍຄວາມສຳຄັນ ແລະ ມີປະໂຫຍດສູງສຸດໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງທ່ານ ໃນເວລາທີ່ມີບຸກຄົນອື່ນນັ້ນມາລ່ວງລະເມີດສິດຂອງທ່ານນັ້ນເອງ. ສຳລັບທ່ານໃດທີ່ຢາກຈະຮູ້ຂໍ້ມູນກ່ຽວກັບປະມວນກົດໝາຍແພ່ງຕື່ມອີກ, ກໍສາມາດທີ່ຈະເຂົ້າໄປອ່ານໄດ້ທີ່ເວັບໄຊ www.laoofficialgazette.gov.la. ທ່ານຜູ້ຊົມ, ຮອດຕອນນີ້ກໍເປັນໄລຍະທີ່ຈະໃຫ້ທ່ານຜູ້ຊົມໄດ້ຮ່ວມມ່ວນຊື່ນກັບກິດຈະກຳຖາມຕອບ ເພື່ອຮັບເອົາປຶ້ມກົດໝາຍສີ່ຂົງເຂດຈາກທາງລາຍການຂອງພວກເຮົາ. ແຕ່ກ່ອນທີ່ເຮົາຈະເຂົ້າສູ່ຄຳຖາມໃນປະຈຳອາທິດນີ້, ຈະມາສະເຫຼີຍຄຳຕອບທີ່ຖືກຕ້ອງທີ່ທາງລາຍການຂອງພວກເຮົາໄດ້ຖາມໄປໃນອາທິດກ່ອນວ່າ ຜູ້ໃຊ້ແຮງງານມີຄວາມໝາຍແນວໃດ? ສຳລັບຜູ້ໃຊ້ແຮງງານໝາຍເຖິງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ນຳໃຊ້ຜູ້ອອກແຮງງານເຮັດວຽກໃຫ້ຕົນເອງ ໂດຍມີຄ່າແຮງງານ ຫຼືວ່າເງິນເດືອນທີ່ໄດ້ກຳນົດໄວ້ຢູ່ໃນກົດໝາຍ ແລະ ລະບຽບການ. ແລະ ນີ້ກໍແມ່ນລາຍຊື່ຜູ້ໂຊກດີທີ່ໄດ້ຮັບປຶ້ມກົດໝາຍສີ່ຂົງເຂດຈາກທາງລາຍການຂອງພວກເຮົາ. ສຳລັບຄຳຖາມປະຈຳອາທິດນີ້ມີຢູ່ວ່າ ປະມວນກົດໝາຍແພ່ງແມ່ນຫຍັງ? ຂໍທວນຄຳຖາມອີກຄັ້ງໜຶ່ງ, ປະມວນກົດໝາຍແພ່ງແມ່ນຫຍັງ? ສຳລັບທ່ານໃດທີ່ຮູ້ຄຳຕອບແລ້ວ ກໍສາມາດທີ່ຈະໂທມາຕອບໄດ້ທີ່ໝາຍເລກ 021264357 ໃນໂມງລັດຖະການວັນຈັນຫາວັນສຸກ. ທ່ານຜູ້ຊົມ, ມາຮອດຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາ. ຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ໃນວັນ ແລະ ເວລາດຽວກັນນີ້. ແລະ ຂໍຂອບໃຈກັບສາຍການບິນຂອງລາວສະກາຍເວ ທີ່ຢູ່ກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ສຳລັບໃນໄລຍະນີ້ເພິ່ນມີໂປຣໂມຊັນສຸດຄຸ້ມ ໃນລາຄາເລີ່ມຕົ້ນພຽງແຕ່ 299,000 ກີບ ໃນຖ້ຽວບິນຈາກນະຄອນຫຼວງວຽງຈັນຫາອຸດົມໄຊ, ຫຼວງພະບາງ, ຫຼວງນ້ຳທາ ຫຼື ປາກເຊ. ຖ້າວ່າທ່ານໃດທີ່ມີຄວາມສົນໃຈ ກໍສາມາດທີ່ຈະຕິດຕໍ່ສອບຖາມໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ຜູ້ດຳເນີນລາຍການ ປາວີຄຳ ເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.